ໃນວັນທີ 10 ທັນວາ 2025 ທີ່ກະຊວງການເງິນ ສປປ ລາວ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ລະຫວ່າງກະຊວງການເງິນ ສປປ ລາວ ແລະ ມະຫາວິທະຍາໄລການເງິນ ແລະ ເສດຖະກິດຢູນນານ ສປ ຈີນ ເພື່ອຮ່ວມມືດ້ານວິຊາການ ແລະ ແລກປ່ຽນພາຍໃນຂະແໜງການທີ່ກ່ຽວຂ້ອງ ໂດຍການລົງນາມຂອງທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ ສປປ ລາວ ແລະ ທ່ານ ຢັນ ມິງ ຮອງຜູ້ອຳນວຍການມະຫາວິທະຍາໄລການເງິນ ແລະ ເສດຖະກິດຢູນນານ ສປ ຈີນ ໃຫ້ກຽດເຂົ້າຮ່ວມເປັນສັກຂີພະຍານໂດຍທ່ານ ພູວົງ ຈິດຕະວົງ ຮອງລັດຖະມົນຕີກະຊວງການເງິນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ການເຊັນ MOU ໃນຄັ້ງນີ້ ທາງມະຫາວິທະຍາໄລການເງິນ ແລະ ເສດຖະກິດຢູນນານ ເຫັນດີໃຫ້ຄວາມຊ່ວຍເຫຼືອດ້ານວິຊາການແກ່ກົມຄຸ້ມຄອງການບັນຊີກະຊວງການເງິນ ດັ່ງນີ້: ໜຶ່ງ, ສ້າງຕັ້ງລະບົບການສອບເສັງຄຸນນະວຸດທິດ້ານບັນຊີ ລວມມີການພັດທະນາປຶ້ມແບບຮຽນ, ການຝຶກອົບຮົມ, ການສອບເສັງ ແລະ ການຮັບໃບຢັ້ງຢືນ, ສຳຫຼວດການສ້າງຕັ້ງລະບົບການສອບເສັງ ແລະ ການພັດທະນາວິຊາຊີບການບັນຊີທີ່ເໝາະສົມກັບ ສປປ ລາວ ໃນລະດັບຕົ້ນ, ລະດັບກາງ ແລະ ລະດັບສູງ. ສອງ, ຄົ້ນຄວ້າ ແລະ ປັບປຸງມາດຕະຖານການບັນຊີໃຫ້ສົມບູນ, ຊຸກຍູ້, ສົ່ງເສີມການເຮັດວຽກຮ່ວມກັນຂອງສອງຝ່າຍ. ສາມ, ຄົ້ນຄວ້າ ແລະ ປັບປຸງມາດຕະຖານການກວດສອບໃຫ້ສົມບູນ, ຊຸກຍູ້, ສົ່ງເສີມການເຮັດວຽກຮ່ວມກັນຂອງສອງຝ່າຍ. ສີ່, ການແລກປ່ຽນ ແລະ ຝຶກອົບຮົມ. ພ້ອມດຽວກັນນັ້ນ, ມະຫາວິທະຍາໄລການເງິນ ແລະ ເສດຖະກິດຢູນນານ ສປ ຈີນ ກໍເຫັນດີໃຫ້ຄວາມຊ່ວຍເຫຼືອແກ່ກົມງົບປະມານແຫ່ງລັດ, ກົມກວດກາລັດ ແລະ ມະຫາວິທະຍາໄລເສດຖະກິດການເງິນ, ກະຊວງການເງິນຂອງ ສປປ ລາວ.